ພິທີເປີດນຳໃຊ້ໂຮງໝໍສາກົນຄຳມ່ວນ ຈັດຂຶ້ນຢ່າງເປັນທາງການໃນວັນທີ 15 ພຶດສະພາ 2025 ຢູ່ບ້ານສີວິໄລ ເມືອງທ່າແຂກ ແຂວງຄຳມ່ວນ, ໂດຍການເປັນປະທານຮ່ວມຂອງທ່ານ ວັນໄຊ ພອງສະຫວັນ ເຈົ້າແຂວງແຂວງຄຳມ່ວນ ແລະ ທ່ານ ບຸນແຝງ ພູມມະໄລສິດ ລັດຖະມົນຕີກະຊວງສາທາລະນະສຸກ, ທ່ານ ຖາງ ຈິນປິງ ຜູ້ລົງທຶນກໍ່ສ້າງໂຮງໝໍສາກົນຄຳມ່ວນ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ທັງນີ້ກໍເພື່ອເປັນທາງເລືອກໃຫ້ແກ່ປະຊາຊົນລາວ ກໍຄືຊາວຕ່າງປະເທດທີ່ພວມອອກແຮງງານຢູ່ແຂວງຄຳມ່ວນ ເຂົ້າມາໃຊ້ການບໍລິການປິ່ນປົວສຸຂະພາບ, ເຂົ້າເຖິງການບໍລິການທີ່ມີຄຸນນະພາບສູງ ເພື່ອຫຼຸດຜ່ອນການໄປປິ່ນປົວຢູ່ຂັ້ນສູນກາງ ຫຼື ຕ່າງປະເທດ. ໃນພິທີ, ທ່ານ ຖາງ ຈິນປິງ ໄດ້ໃຫ້ຮູ້ວ່າ ໂຮງໝໍແຫ່ງນີ້ຕັ້ງຢູ່ເມືອງທ່າແຂກ ແຂວງຄຳມ່ວນ ໃນເນື້ອທີ່ 20,000 ຕາແມັດ, ມູນຄ່າການລົງທຶນ 9 ລ້ານໂດລາສະຫະລັດ, ຂະໜາດ 100 ຕຽງ, ມີພະນັກງານທັງໝົດ 102 ຄົນ, ໃນນັ້ນພະນັກງານຈາກຈີນ 16 ຄົນ ແລະ ພະນັກງານຝ່າຍລາວ 86 ຄົນ, ປະກອບມີພະແນກພາຍໃນ, ພະແນກພາຍນອກ, ພະແນກກະດູກ, ພະແນກຫູຕາດັງຄໍ, ພະແນກປິ່ນປົວພະຍາດຜິວໜັງ, ພະແນກປະສູດ ແລະ ເພດຍິງ, ພະແນກວິເຄາະ, ພະແນກລັງສີວິທະຍາ, ພະແນກການແພດເລືອດວິທະຍາ, ພະແນກພື້ນເມືອງຈີນ ແລະ ພະແນກອື່ນໆ. ພ້ອມນີ້ຍັງມີສິ່ງອຳນວຍຄວາມສະດວກໃນການຮັກສາສຸຂະພາບຄົບວົງຈອນ, ມີເຄື່ອງມືອຸປະກອນການແພດທີ່ທັນສະໄໝ, ມີແພດໝໍ, ພະຍາບານທີ່ມີຄວາມຊຳນານໃນການປິ່ນປົວ. ທ່ານ ບຸນແຝງ ພູມມະໄລສິດ ໄດ້ມີຄຳເຫັນວ່າ ການບໍລິການທາງການແພດທີ່ດີມີຄຸນນະພາບ ແມ່ນຄວາມຮຽກຮ້ອງຕ້ອງການຂອງສັງຄົມ ແລະ ປະຊາຊົນບັນດາເຜົ່າ. ກະຊວງສາທາລະນະສຸກ ຍາມໃດກໍພັດທະນາ ແລະ ປັບປຸງຄຸນນະພາບ ແລະ ການບໍລິການ ເປັນໃຈກາງຂອງລະບົບສາທາລະນະສຸກ ໂດຍນຳໃຊ້ຊັບພະຍາກອນທີ່ມີຈຳກັດ. ໂຮງໝໍແຫ່ງນີ້ມີການອອກແບບກໍ່ສ້າງທີ່ໄດ້ມາດຕະຖານດີສົມຄວນ ດ້ານອາຄານສະຖານທີ່, ສິ່ງອຳນວຍຄວາມສະດວກ, ອຸປະກອນການແພດ ແລະ ລະບົບການບໍລິຫານ ແລະ ວິຊາການມີປະສົບການຫຼາຍປີ. ພາຍຫຼັງທີ່ເປີດນຳໃຊ້ແລ້ວ ຈະຊ່ວຍຍົກສູງຄຸນນະພາບຊີວິດການເປັນຢູ່ຂອງປະຊາຊົນແຂວງຄຳມ່ວນ, ກໍຄືແຂວງອ້ອມຂ້າງ ແລະ ຊາວຕ່າງປະເທດທີ່ມາລົງທຶນພາຍໃນພາກກາງ ແລະ ພາກໃຕ້ຂອງລາວ. ພ້ອມນີ້, ທ່ານຍັງໄດ້ສະແດງຄວາມຫວັງວ່າ ພາຍຫຼັງເປີດນຳໃຊ້ແລ້ວ, ໂຮງໝໍແຫ່ງນີ້ຈະສືບຕໍ່ພັດທະນາດ້ານວິຊາການ ແລະ ການບໍລິການຈັດການໃຫ້ຄົນເຈັບປອດໄພຫາຍດີຈາກການເຈັບເປັນ ແລະ ມີການຮ່ວມມືກັບພາກລັດ, ກໍຄືໂຮງໝໍແຂວງຄຳມ່ວນ, ໂຮງໝໍເມືອງ, ເພື່ອສົມທົບແລກປ່ຽນບົດຮຽນ, ປະສົບການ, ການບໍລິການວິຊາ, ການບໍລິຫານໂຮງໝໍຢ່າງຮອບດ້ານ, ສ້າງຄວາມເຂັ້ມແຂງທາງດ້ານວິຊາການຮ່ວມກັນ. ນອກນັ້ນ, ທາງດ້ານລາຄາການບໍລິການກໍໃຫ້ສົມເຫດສົມຜົນ ແລະ ເປັນທຳ. ໂຮງໝໍສາກົນຄຳມ່ວນແຫ່ງນີ້ ຍັງມີຂະແໜງຢາພື້ນເມືອງຈີນ ທີ່ກວດສຸຂະພາບດ້ວຍການຈັບຊີບພະຈອນ, ປັກເຂັມ, ດູດເລືອດລົມດ້ວຍຫຼອດແກ້ວ ແລະ ອື່ນໆ, ເຊິ່ງເປັນອີກທາງເລືອກໜຶ່ງແກ່ຜູ້ມາໃຊ້ບໍລິການ.